ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມ ແລະ ຕ້ອນຮັບການລົງເຄື່ອນໄຫວຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຂອງຄະນະກຳມະການຍຸຕິທຳ ປກສ ປກຊ ສະພາປະຊາຊົນນະຄອນຫຼວງວຽງຈັນ. ກອງປະຊຸມໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປກສ ປກຊ ສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອະນຸພາບ ໂຕນາລົມ ເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ. ໃຫ້ກຽດຕ້ອນຮັບຂອງທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານ, ພ້ອມດ້ວຍບັນດາທ່ານຫົວໜ້າກອງ, ບັນດາຫ້ອງປະຕິບັດ, ພ້ອມດ້ວຍພະນັກງານຂັ້ນຫົວໜ້າຂະແໜງ, ຮອງຫົວໜ້າຂະແໜງທີ່ຂຶ້ນກັບກອງເຂົ້າຮ່ວມ. ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍໃນໄລຍະ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນໄດ້ຮັບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບັນຫາລວມ, ບັນຫາສະເພາະ, ບົດຮຽນທີ່ຖອດຖອນໄດ້ ແລະ ຂໍ້ສະເໜີຕ່າງໆທີ່ໄດ້ລາຍງານມານັ້ນ, ເພື່ອຂໍໃຫ້ຄະນະກຳມະການຍຸຕິທຳ ປກສ ປກຊ ສະພາປະຊາຊົນນະຄອນຫຼວງວຽງຈັນ ມີຄຳເຫັນສືບຕໍ່ຕິດຕາມ, ຊຸກຍູ້ ແລະ ຊ່ວຍເຫຼືອຊີ້ນຳໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານກອງປະຕິບັດຄຳຕັດສິນຂອງສານ ສາມາດບັນລຸຕາມແຜນການທີ່ກຳນົດໄວ້. ໃນໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຫຍຸ້ງຍາກ, ຂໍ້ຄົງຄ້າງໃນການປະຕິບັດວຽກງານໃນໄລຍະຜ່ານມາ, ຮ່ວມກັບຄະນະລົງຕິດຕາມກວດກາຊຸກຍູ້ຄັ້ງນີ້ ເຕັມໄປດ້ວຍບັນຍາກາດຟົດຟື້ນ ແລະ ເຕັມໄປດ້ວຍເນື້ອໃນທີ່ມີຄວາມສຳຄັນ. ຕອນທ້າຍກອງປະຊຸມ, ທ່ານ ອະນຸພາບ ໂຕນາລົມ ໄດ້ກ່າວສະແດງຄວາມຊົມເຊີຍຕໍ່ກອງປະຕິບັດ ແລະ ຫ້ອງປະຕິບັດຄຳຕັດສິນຂອງສານ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳກ່ຽວຂ້ອງໃນວຽກງານຂອງຕົນຢ່າງເຂັ້ມງວດ ແລະ ມີປະສິດທິຜົນ ແລະ ສະເໜີໃຫ້ກອງປະຕິບັດ ແລະ ຫ້ອງປະຕິບັດສືບຕໍ່ຄົ້ນຄວ້າແກ້ໄຂບັນຫາຂໍ້ຫຍຸ້ງຍາກໃຫ້ສຳເລັດຕາມແຜນການ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການປະສານຢ່າງເປັນປົກກະຕິ, ຜັນຂະຫຍາຍນິຕິກຳທີ່ຕິດພັນກັບໜ້າວຽກງານໃຫ້ຖືກຕ້ອງ ແລະ ສອດຄ່ອງກັບໜ້າວຽກງານ ແລະ ສືບຕໍ່ແກ້ໄຂບັນຫາອື່ນທີ່ຕິດພັນກັບການປະຕິບັດວຽກງານຕົວຈິງ. ພ້ອມກັນນັ້ນ, ຮຽກຮ້ອງມາຍັງພະນັກງານທຸກທ່ານ ຈົ່ງພ້ອມກັນສືບຕໍ່ປະຕິບັດໜ້າທີ່ການເມືອງທີ່ຖືກມອບໝາຍໃຫ້ໄດ້ຮັບຜົນສຳເລັດໃນຕໍ່ໜ້າ.